ນ້ຳນະ. ເປີດພາບອອກມາພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ໂອເຄ ນີ້ກະກຳລັງວ່າຊິຕຽມໄປຕ້ອນຮັບກອງຕຸ້ມພີ່ນ້ອງເອີຍ. ມື້ນີ້ກະເປັນມື້ສຸດທ້າຍແລ້ວເນາະ ການກະກຽມກະຈະມີນີ້ແຫຼະພີ່ນ້ອງ ເຂົ້າດຳ ເຂົ້າດຳ ເຂົ້າແດງ ແນວກິນເນາະ. ມື້ນີ້ກະເປັນມື້ສຸດທ້າຍ ມື້ປັດປ່ວງປັດປາງພີ່ນ້ອງເອີຍ ມື້ລ້າງບ້ານເດ້ມື້ນີ້ ລ້າງບ້ານລ້າງແນວສິ່ງບໍ່ດີອອກໄປ ມີແຕ່ແນວດີໆເຂົ້າມາບັດນີ້. ກະຊິແຫ່ໄປຕາມລະເຮືອນເນາະພີ່ນ້ອງເນາະ ຈົນທົ່ວໝູ່ບ້ານເລີຍ. ເອົາພີ້ບໍ່ ນ້ຳຂີ້ໝິ່ນ ນ້ຳອົບນ້ຳຫອມ ພິທີເຮັດເນາະພີ່ນ້ອງ. ກະຊິມີເອີ້ນຕາຈ້ຳໝູ່ບ້ານເນາະພີ່ນ້ອງ ຈ້ຳແນວທີ່ບໍ່ດີອອກໄປພີ່ນ້ອງເອີຍ. ໄປເບິດມື້ເວັນ ມື້ນີ້ໄປແຕ່ເຊົ້າຈົນຄ່ຳເນາະພີ່ນ້ອງ ມື້ນີ້ກະ ມີເຂົ້າດຳເຂົ້າແດງ ແລ້ວກະມີພາເຂົ້າພານ້ຳ ມີນ້ຳອົບນ້ຳຫອມ. ຄົນຫຼາຍເດ້. ເຊັກຊີຂະໜາດເດ້. ນະພີ່ນ້ອງ ຄະນະຂອງໄອ້ຕຸ້ມເຮົາ. ໂອ້ໂຫ ເນາະ ສູ້ບໍ່ຖອຍພີ່ນ້ອງເອີຍ. ແດດຮ້ອນ ຝົນຊິຕົກ ແດດຊິອອກ ກະບໍ່ຍອມຖອຍເນາະ ສູ້ເລີຍ ທີມງານຂອງໄອ້ຕຸ້ມເຮົາ. ສຸດທ້າຍເນາະ ມ່ວນດີໆ. ຢູ່ໜ້າວັດແລ້ວພີ່ນ້ອງເອີຍ ກຳລັງຕຽມຕົວຊິແຫ່ເຂົ້າໄປທາງວັດເນາະພີ່ນ້ອງ. ແຫ່ທຳພິທີສາມຮອບ ແລ້ວກະຊິເປັນການຈົບສິ້ນເນາະພີ່ນ້ອງເນາະ. ຂະໜາດ ຈະບໍ່ຈື່ຮອດລຸງເຮົາ ຈະບໍ່ຈື່ ຈົນຈຳບໍ່ໄດ້ ນຶກວ່າສາວມາແຕ່ບ້ານໃດ. ເສັດພິທີຮຽບຮ້ອຍເນາະພີ່ນ້ອງ. ນີ້ກໍລໍສະລໍຖ້າຢູ່ທາງໜ້າວັດພີ່ນ້ອງເອີຍ ລໍໃຫ້ກອງອີຕຸ່ມເພິ່ນເຂົ້າກ່ອນເນາະພີ່ນ້ອງ ກອງອີຕຸ່ມທາງຕາຈ້ຳເນາະ. ນີ້ກໍເປັນທີມງານສຽງພິນທາງລຸງໃຫຍ່ເນາະພີ່ນ້ອງເນາະ ທາງລຸງໃຫຍ່ຂອງແມ່ນ້ອງວີເອງພີ່ນ້ອງເອີຍ. ກໍຕ້ອງລໍໃຫ້ກອງອີຕຸ່ມເຂົ້າກ່ອນເນາະພີ່ນ້ອງເນາະ ແລ້ວທາງສຽງພິນຈະເຂົ້າຄ່ອຍນຳຫຼັງເນາະພີ່ນ້ອງ. ຊິຕຽມຕົວຊິເຂົ້າໄປແຫ່ທາງວັດ ແລ້ວກະແຫ່ສາມຮອບ ແລ້ວກະຈະໄດ້ຈົບພິທີເນາະພີ່ນ້ອງເນາະ. ລີ່ມຂະບວນເຄື່ອນຍ້າຍເຂົ້າມາທາງວັດເນາະພີ່ນ້ອງເນາະ ກໍຊິມີການທຳພິທີປັດກວາດເນາະພີ່ນ້ອງ. ໂອ້ ທາງຕາຈ້ຳເຮົາ ປັດກວາດສິ່ງບໍ່ດີອອກໄປເນາະພີ່ນ້ອງ. ເອີ້ນພິທີປັດກວາດບ້ານເນາະພີ່ນ້ອງ ປັດກວາດບ້ານ ລ້າງບ້ານນັ້ນແຫຼະພີ່ນ້ອງເອີຍ ໃຫ້ມີແຕ່ສິ່ງດີໆເຂົ້າມາເນາະພີ່ນ້ອງ. ເລີຍ ລືມເລີຍ ລືມເລີຍ. ໃຊ່ລົດຈາກພິນນຳໄປເຂົ້າມາບໍ່? ຈົບແລ້ວ ຈົບແລ້ວເວີຍ. ອີກບາດໜຶ່ງ ອີກຮອບໜຶ່ງເຫາະ? ແລ້ວແລ້ວ ແລ້ວແລ້ວ ເອົາຄົນເກັບໄມ້ກວາດແລ້ວພີ່ນ້ອງ ແລ້ວແລ້ວ. ໄປເລີຍບໍ່? ໄປ ໄປບາດນີ້ ໄປ ໄປ. ອໍ ຊິອອກໄປສົ່ງໄອ້ປູ່ຕາຢູ່ທ່າຫໍບໍ່? ບໍ່ໄດ້ອອກເນາະ ອອກໄປສົ່ງປູ່ຕາຢູ່ທາງທ່າຫໍ. ບໍ່ອອກໄປກະຢ່າລູກ. ເຮົາບໍ່ໄດ້ອອກໄປເນາະພີ່ນ້ອງເນາະ ເຮົາບໍ່ໄດ້ໄປເນາະພີ່ນ້ອງ ເພາະວ່ານ້ອງບິວຢາກໄປນຳ ກະຄ່ຳແລ້ວລູກ. ໄປບໍ່ລະ? ໄປຊັ້ນໄປ ໄປຊັ້ນໄປ ລູກເລີຍຊະ. ນ້ອງບິວຕີ້ກະໄປນຳ ໄປມັນສຸດເລີຍ. ໄປຊະ. ອ້າວ ງູເຫຼືອມ ງູເຫຼືອມ ອ້າວ ງູເຫຼືອມ ກະຍັງບອກແລ້ວ ມັນຫາຍາກ. ດຽວຊິເອົາໄອ້ປູ່ຕາອອກໄປສົ່ງກ່ອນເນາະພີ່ນ້ອງເນາະ ຢູ່ທ່າຫໍພີ່ນ້ອງ. ອອກມາທາງທົ່ງນາເລີຍ ພຸ້ນລະພີ່ນ້ອງ ມານັ່ງຖ້າກອງຕຸ້ມ ກຳລັງຕຽມວ່າຊິໄປສົ່ງທາງປູ່ຕາເນາະພີ່ນ້ອງເນາະ ຜູ້ປົກປັກຮັກສາຂອງທາງໝູ່ບ້ານເຮົາແຫຼະເນາະພີ່ນ້ອງ. ພວກອີຕຸ່ມຍັງອອກມາບໍ່ບິດແຕ່ວັດຢູ່. ໃສ່ແມ່ຕູ້ວຽງວະ. ເປັນທັງພໍ່ບ້ານທັງແມ່ບ້ານບາດນີ້ ພໍ່ບ້ານເຮົາ ພໍ່ບ້ານເຮົາເປັນທັງພໍ່ບ້ານແມ່ບ້ານມາເລີຍພີ່ນ້ອງເອີຍ ພາທຸກບ້ານຫຼິ້ນຢູ່ ເຕັມທີ່ພີ່ນ້ອງເອີຍມື້ນີ້. ປີນີ້ກໍຫຼາຍແລ້ວ ຄຶກຄື້ນນະປີນີ້ເນາະ. ໃກ້ຊິຮອດແລ້ວພີ່ນ້ອງເອີຍ ຄົນກໍຫຼາຍ ອອກມາທາງທົ່ງໄຮ່ທົ່ງນາເດີພີ່ນ້ອງ ໃກ້ຊິຮອດແລ້ວ. ທາງເຖົ້າຈ້ຳ ເພິ່ນກໍຍ່າງກ່ອນ ຊິມີສອງໝູ່ບ້ານເນາະພີ່ນ້ອງເນາະ ຖ້າມີຍາມບຸນຍາມງານ ຖ້າມີຍາມບຸນຍາມງານກໍຈະອອກມາຫຼິ້ນນຳກັນເນາະພີ່ນ້ອງ ຈະມີບ້ານນ້ອຍກັບບ້ານໃຫຍ່ເນາະພີ່ນ້ອງເນາະ. ຖ້າບຸນບ້ານນ້ອຍກະຊິໄດ້ໄປຫຼິ້ນແຫ່ຢູ່ທີ່ບ້ານນ້ອຍເນາະພີ່ນ້ອງ. ບ້ານນ້ອຍເພິ່ນກະຊິແຍກເມືອທາງພຸ້ນ ບ້ານນ້ອຍຊິແຍກເມືອທາງພຸ້ນ ສ່ວນນີ້ຊິເປັນທາງບ້ານໃຫຍ່ເນາະ. ນ້ອງເນາະ. ມື້ດິນກະມາຮັບເພິ່ນເນາະພີ່ນ້ອງ ບັດມື້ເສັດຮຽບຮ້ອຍແລ້ວກະມາສົ່ງເພິ່ນຄືເກົ່າເນາະພີ່ນ້ອງ. ເພິ່ນຈະໄດ້ປົກປັກຮັກສາບ້ານເມືອງຂອງພວກເຮົາ ໃຫ້ຢູ່ເຢັນເປັນສຸກເນາະ. ທຳພິທີພີ່ນ້ອງເອີຍ ຂາດເພິ່ນບໍ່ໄດ້ເດ້. ນົມລະເຮັດເອົາຊື່ໆໄດ໋ ບໍ່ໄດ້ແມ່ນເອົາແບບນີ້ດອກ. ເອົາແລ້ວເພິ່ນໃຫ້ ບໍ່ໄດ້ເອົາແບບນີ້. ບອກເພິ່ນແລ້ວຕິ ຈະໜ້ອຍລົດໃຫຍ່ບໍ່ແບບເລີຍແລ້ວເຈົ້າເນາະ. ເອີ ບໍ່ເອົາເດີ. ເພິ່ນກໍບອກເອີ ມາສົ່ງເລີຍເນາະ. ພອນເດີພີ່ນ້ອງເດີ ພອນເດີ. ພອນ ພອນ ສະພອນ ພອນ. ມື້ແລງ ມື້ແລງຝົນຕົກຕິ ຕົກແຮງໆໂລດເນາະ. ພີ່ນ້ອງເນາະ ສົ່ງພໍ່ຕາຂຶ້ນເຮືອນພຸ້ນນະພີ່ນ້ອງ. ອັນນີ້ຄືການພິທີປັດອອກແນວສິ່ງບໍ່ດີເນາະພີ່ນ້ອງເນາະ ແຕ່ລະຄົນພີ່ນ້ອງ. ທາງຕາຈ້ຳໃຫຍ່ເຮົາຢູ່ເທິງພຸ້ນເນາະພີ່ນ້ອງ ຍັງບໍ່ທັນລົງມາຢູ່. ຈຸດບັ້ງໄຟຖວາຍເພິ່ນເນາະພີ່ນ້ອງເນາະ. ທັງມ່ວນຊື່ນພີ່ນ້ອງເອີຍ. ເປົ່າບໍ່? ຈັກເລື່ອງໃດ. ອ້າວ ກັບແລ້ວບັດນີ້ເນາະ ເປັນການທີ່ຮຽບຮ້ອຍພີ່ນ້ອງເອີຍ. ກະການຈົບສິ້ນແລ້ວພີ່ນ້ອງເນາະ ປະມານສ່ຳນີ້ເດີ ພໍ່ແມ່ພີ່ນ້ອງເນາະ. ແມ່ນ້ອງບີກໍຂໍໂຕລາໄປແລ້ວເນາະ ດຽວພົບພໍ້ກັນໃນຄລິບຕໍ່ໄປເນາະພີ່ນ້ອງເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີເບິດທຸກຜູ້ທຸກຄົນເດີ. ໂອ້ ຍິງປືນ.